ທັກທາຍສະບາຍດີທຸກຄົນອີກຄືເກົ່າເນາະ. ຫຼັງຈາກທີ່ບໍ່ໄດ້ລົງຄລິບປະມານເປັນອາທິດພຸ້ນແຫຼະທຸກຄົນ ເພາະວ່າເປັນໄຂ້ຫວັດເນາະທຸກຄົນເນາະ ອາກາດປ່ຽນແປງແດ່. ຕອນນີ້ກະຍັງບໍ່ທັນຫາຍຂາດເດີທຸກຄົນເດີ ຍັງໄອບາງຍາມຢູ່ ສຽງກະຄືຊິຍັງຂ້ອນຂ້າງວ່າຍັງເປັນຫວັດຢູ່ເນາະທຸກຄົນເນາະ. ຕາມໜ້າປົກຄລິບເລີຍທຸກຄົນ ເຮົາຈະມາສອນວິທີການວິເຄາະຫຸ້ນເນາະທຸກຄົນເນາະ ແບບຄ່າວໆ ເຊິ່ງມືໃໝ່ສາມາດເຮັດໄດ້ເດີທຸກຄົນເດີ. ເຊັ່ນ ຕອນນີ້ເຮົາຈະເຫັນ Alphabet ເນາະທຸກຄົນເນາະ ກໍຄື Google ເນາະທຸກຄົນ. ຫຼັກໆແລ້ວໃນການລົງທຶນນີ້ທຸກຄົນ ເຮົາຕ້ອງຮູ້ຈັກວ່າບໍລິສັດທີ່ເຮົາຖື ຫຼືວ່າບໍລິສັດທີ່ເຮົາສົນໃຈນີ້ນະທຸກຄົນ ເພິ່ນເຮັດທຸລະກິດກ່ຽວກັບຫຍັງແດ່ເນາະທຸກຄົນເນາະ. ເພາະວ່າແນ່ນອນຢູ່ແລ້ວວ່າໃນຫຸ້ນໜຶ່ງໆ ຫຼືວ່າບໍລິສັດໜຶ່ງໆນີ້ ເຂົາຈະເຮັດທຸລະກິດຫຼາຍໆຢ່າງເນາະທຸກຄົນເນາະ. ເຊັ່ນຕອນນີ້ຢູ່ໜ້າຈໍເຮົາ ເຮົາຈະເຫັນ Google ເນາະທຸກຄົນເນາະ. ຕອນນີ້ Google ນີ້ຈະມີ Search Advertising ເນາະທຸກຄົນເນາະ. ນີ້ກໍຄືເປັນ Google Search ຫັ້ນແຫຼະທຸກຄົນ ຄັນຊິວ່າ Google Search ຫັ້ນແຫຼະ ເຊິ່ງເອີ້ນວ່າເປັນ Search ອັນດັບໜຶ່ງຂອງໂລກຕອນນີ້ເນາະທຸກຄົນເນາະ. ແລ້ວກໍອັນທີສອງກໍແມ່ນ YouTube ເນາະທຸກຄົນເນາະ. ເຫັນບໍ່ ທຸລະກິດຫຼາຍໆຢ່າງ ເອີ້ນວ່າທຸລະກິດພວກນີ້ກໍຖືວ່າເປັນລາຍຮັບລາຍໄດ້ໃຫ້ບໍລິສັດເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າທຸກບໍລິສັດອາດຈະເຮັດທຸລະກິດບໍ່ຄືກັນເນາະທຸກຄົນເນາະ, ອາດຈະມີໜຶ່ງ ມີສອງ ມີສາມ ກໍແລ້ວແຕ່ທຸລະກິດນັ້ນໆເຮັດເນາະທຸກຄົນເນາະ. ເພາະສະນັ້ນການທີ່ເຮົາລົງທຶນນີ້ ເຮົາຕ້ອງຮູ້ຈັກວ່າຫຸ້ນທີ່ເຮົາຖືນີ້ ເຂົາເຮັດທຸລະກິດກ່ຽວກັບຫຍັງແດ່ເນາະທຸກຄົນເນາະ. ເຊັ່ນ ເບິ່ງຕາມໜ້າຈໍນີ້ເລີຍທຸກຄົນ Google Cloud ເນາະທຸກຄົນເນາະ, Google Play ນີ້ເດ້ Google AdMob ຕົວນີ້ ສັງນີ້ນະທຸກຄົນ ຫຼາຍໆຢ່າງເນາະທຸກຄົນເນາະ. ນີ້ກໍແມ່ນອີກຢ່າງໜຶ່ງໃນການວິເຄາະເບິ່ງເນາະທຸກຄົນເນາະ. ເຊັ່ນ ທາງດ້ານລຸ່ມນີ້ ຕົວນີ້ໃນເມົານີ້ນະທຸກຄົນ ອາດຈະເປັນທຸລະກິດທີ່ບໍລິສັດຖືເນາະທຸກຄົນເນາະ. ສ່ວນພາກນີ້ທີ່ມັນເປັນສີແດງໆນີ້ນະທຸກຄົນ ອາດຈະເປັນຄ່າໃຊ້ຈ່າຍຂອງບໍລິສັດ ນັບແຕ່ພາສີ R&D ຫຍັງຕ່າງໆເນາະທຸກຄົນ ຫຼືວ່າຄ່າໃຊ້ຈ່າຍຕ່າງໆຂອງບໍລິສັດຫັ້ນແຫຼະທຸກຄົນ. ແລະນອກຈາກນັ້ນເນາະ ເຫຼືອຈາກຄ່າໃຊ້ຈ່າຍແລ້ວເນາະທຸກຄົນເນາະ ໂຕນີ້ກໍຖືວ່າເປັນ Net Profit ເດີທຸກຄົນເດີ ທາງເທິງນີ້ນະທຸກຄົນ. ກໍຖືວ່າເປັນລາຍໄດ້ ຫຼືວ່າລາຍຮັບສຸດທິເນາະທຸກຄົນເນາະ ຫຼັງຈາກທີ່ຫັກພາສີ ຫຼັງຈາກທີ່ຈ່າຍຄ່ານັ້ນຄ່ານີ້ສັງແລ້ວຂອງບໍລິສັດຫັ້ນນະທຸກຄົນ ຈະມີລາຍຮັບທັງໝົດຢູ່ປະມານນີ້ເນາະທຸກຄົນເນາະ. ແຕ່ວ່າຄັນເຮົາຊິມາເບິ່ງເວັບໂຕນີ້ຢ່າງດຽວ ມັນກະອາດຊິບໍ່ທັນໃຈເດ້ທຸກຄົນ ມັນອາດຊິບໍ່ທັນການຫັ້ນນະທຸກຄົນ. ເພາະວ່າເວັບນີ້ເຂົາຈະເຮັດຈັ່ງຊີ້ນີ້ ກະເນື່ອງຈາກວ່າເຂົາຈະເຮັດສະເພາະຫຸ້ນໃຫຍ່ເນາະທຸກຄົນເນາະ. ແຕ່ຖ້າຫາກວ່າເຮົາຢາກເບິ່ງຫຸ້ນນ້ອຍ ຫຼືວ່າຫຸ້ນຊິງ ຫຸ້ນກາງທີ່ເຮົາສົນໃຈນະທຸກຄົນ ມັນຈະບໍ່ມີແມ່ນບໍ່ທຸກຄົນ? ເພາະສະນັ້ນໂຕນີ້ມັນຈະເປັນອີກສ່ວນໜຶ່ງຊື່ໆເດີທຸກຄົນເດີ. ນີ້ Revenue ລາຍໄດ້ເນາະທຸກຄົນເນາະ ລາຍໄດ້ສ່ຳໃດ. ໂຕນີ້ແມ່ນສະເພາະແຕ່ Q3 ເດີທຸກຄົນເດີ. Q3 ນີ້ກໍຄື Quarter 3 ເນາະທຸກຄົນເນາະ ກໍແປວ່າໄຕມາດທີ 3 ຊື່ໆເດີທຸກຄົນເດີ. ມັນບໍ່ແມ່ນລາຍປີຂອງບໍລິສັດ Google ເນາະທຸກຄົນເນາະ. ແລ້ວວິທີເບິ່ງນອກຈາກນີ້ເນາະທຸກຄົນເນາະ ດຽວລິງນີ້ຂ້າພະເຈົ້າຈະແນບໄວ້ຢູ່ໃຕ້ຄລິບນີ້ເດີທຸກຄົນເດີ ສາມາດເຂົ້າໄປຄລິກເບິ່ງໄດ້ເນາະ. ຫຸ້ນໃຫຍ່ໆຈະມີແນ່ນອນທຸກຄົນ. ສ່ວນຖ້າເຮົາຢາກມາເບິ່ງແນວອື່ນ ງົບການເງິນອີ່ຫຍັງຕ່າງໆເນາະທຸກຄົນເນາະ ຂ້າພະເຈົ້າແນະນຳໃຫ້ໃຊ້ TradingView ເລີຍເດີທຸກຄົນເດີ. ເອົາ ຕອນນີ້ກຣາຟຫຸ້ນເຮົາເນາະທຸກຄົນເນາະ ກໍຖືວ່າຕະຫຼາດເປີດແລ້ວເນາະທຸກຄົນເນາະ. 9 ໂມງປາຍແລ້ວເນາະ 9 ໂມງ 41 ແລ້ວທຸກຄົນ ກໍຖືວ່າຕະຫຼາດເປີດໄດ້ 10 ນາທີແລ້ວເນາະ. ໃນທີ່ນີ້ຂ້າພະເຈົ້າຈະມາຍົກຕົວຢ່າງເປັນ Microsoft ຊະເນາະທຸກຄົນເນາະ ເຊິ່ງເປັນໜຶ່ງໃນຫຸ້ນເຈັດນາງຟ້າເນາະທຸກຄົນ. ວິທີວິເຄາະຫຸ້ນຂອງຂ້າພະເຈົ້າແນວໃດເນາະທຸກຄົນເນາະ ທຸກຄົນສາມາດເບິ່ງຄລິບນີ້ ມືໃໝ່ສາມາດເຮັດໄດ້ ເຂົ້າໃຈໄດ້ເດີທຸກຄົນເດີ. ຖ້າຂອງທຸກຄົນບໍ່ມີຢູ່ບ່ອນນີ້ ໃຫ້ເຮົາມາຄລິກໃສ່ຢູ່ບ່ອນນີ້ເດີທຸກຄົນເດີ. ຄລິກໃສ່ແລ້ວກະຄົ້ນຫາຫຸ້ນເນາະທຸກຄົນເນາະ ທີ່ເຮົາຕ້ອງການຈະວິເຄາະເນາະທຸກຄົນເນາະ. ເຊັ່ນ ຂອງຂ້າພະເຈົ້າແມ່ນ Microsoft ເນາະທຸກຄົນເນາະ ຕົວຫຍໍ້ຄື MSFT ເນາະທຸກຄົນເນາະ Microsoft. ເຮົາຄລິກເຂົ້າໄປທຸກຄົນ. ໃນເມື່ອເຮົາຄລິກເຂົ້າມາແລ້ວເນາະທຸກຄົນເນາະ ໃຫ້ເຮົາມາຄລິກໃສ່ໂຕ E ເນາະທຸກຄົນເນາະ. ໂຕ E ນີ້ກໍຄື Earning ແຫຼະທຸກຄົນ ກໍຄືຜົນປະກອບການເນາະທຸກຄົນເນາະ. ນີ້ Earning and Revenue ເນາະທຸກຄົນເນາະ. ຖ້າມັນຂຶ້ນມາສີຂຽວຈັ່ງຊີ້ນີ້ ກໍຖືວ່າໄຕມາດທີ່ໄດ້ມາໃນແຕ່ລະໄຕມາດທຸກໆ 3 ເດືອນນະທຸກຄົນ ກໍຖືວ່າເກີນຄາດເນາະທຸກຄົນເນາະ. ເພາະວ່າ ແນ່ນອນຢູ່ແລ້ວວ່າການລົງທຶນໃນເມການີ້ນະທຸກຄົນ ມັນຈະມີຜູ້ຄາດການ ແລະກະການລາຍງານເນາະທຸກຄົນເນາະ. ຜູ້ຄາດການນີ້ກໍຄື Wall Street ເນາະທຸກຄົນເນາະ. Wall Street ແມ່ນຫຍັງ? Wall Street ກໍຄືອົງກອນໃຫຍ່ໆນະ ເຊັ່ນພວກ JP Morgan ບໍ ທະນາຄານອັນດັບໜຶ່ງຂອງໂລກ ທະນາຄານອັນດັບໜຶ່ງຂອງເມການະທຸກຄົນ ຫຼືວ່າອາດຈະເປັນນັກວິເຄາະອື່ນໆເນາະທຸກຄົນເນາະ ທີ່ມາຄາດການ ຫຼືວ່າປະມານການນີ້ນະທຸກຄົນ. ເຊັ່ນຕອນນີ້ນີ້ເພິ່ນປະມານການນີ້ ລາຍໄດ້ຕໍ່ຫຸ້ນນີ້ນະທຸກຄົນ ກຳໄລຕໍ່ຫຸ້ນນີ້ເນາະ EPS ນີ້ນະ 3.6 ເນາະທຸກຄົນເນາະ ແຕ່ວ່າທາງບໍລິສັດລາຍງານມາໃຫ້ນີ້ 4.1 ກໍສະແດງວ່າມັນຊະນະເນາະທຸກຄົນເນາະ. ນີ້ເດ້ ຕ່າງຈາກທີ່ຄາດນີ້ ທຽບເປັນເປີເຊັນກໍຄື 12 ເປີເຊັນນີ້ທຸກຄົນ. ສ່ວນທາງລຸ່ມນີ້ແມ່ນລາຍໄດ້ເດີທຸກຄົນເດີ ລາຍໄດ້ນີ້ທີ່ Wall Street ປະມານການນີ້ 75 ພັນລ້ານເນາະທຸກຄົນເນາະ. ແຕ່ວ່າທາງບໍລິສັດລາຍງານມານີ້ ເພິ່ນມີລາຍຮັບລາຍໄດ້ຢູ່ທີ່ 77 ສະແດງວ່າຊະນະໄຕມາດແມ່ນບໍ່ທຸກຄົນ? ແນ່ນອນຢູ່ແລ້ວວ່າເຮົາຕ້ອງສັງເກດຢູ່ບ່ອນນີ້ ຕົວ A ເດີທຸກຄົນເດີ. ສ່ວນຕົວ D ນີ້ ຂ້າພະເຈົ້າເຄີຍເວົ້າແລ້ວເນາະ ໃນຄລິບກ່ອນໆ ກໍຄື D ຫຍໍ້ມາຈາກ dividend ເດີທຸກຄົນເດີ ກໍຄືປັນຜົນແຫຼະທຸກຄົນ. ນີ້ເຊັ່ນເຄື່ອງໝາຍປັນຜົນຕົວນີ້ ນີ້ປັນຜົນເນາະທຸກຄົນເນາະ. ແຕ່ວ່າໃນທີ່ນີ້ ຂໍອະໄພເດີທຸກຄົນເດີ ຍັງບໍ່ທັນເຊົາໄຂ້ ບໍ່ໄດ້ລົງຄລິບດົນແລ້ວທຸກຄົນ ກໍເລີຍມາເຮັດເລີຍຊະ ຍັງຄັນຄໍຍັງໄອຢູ່ເດີທຸກຄົນນະ. ໃຫ້ເຮົາຄລິກມາທີ່ການເງິນ Microsoft ເດີທຸກຄົນເນາະ. ການເງິນເພີ່ມເຕີມເນາະທຸກຄົນ ມັນຈະມີຢູ່ບ່ອນຕົວ E ຕົວນີ້ແຫຼະທຸກຄົນ ໃຫ້ຄລິກເຂົ້າໄປເນາະ. ໃນທີ່ນີ້ທຸກຄົນ ມັນຈະໂຊພາບລວມເນາະທຸກຄົນເນາະ ເຊິ່ງຕາມນີ້ເລີຍທຸກຄົນ. ແຕ່ວ່າຂອງທຸກຄົນ ບາງຄົນອາດຈະຂຶ້ນເປັນພາສາອັງກິດເນາະທຸກຄົນເນາະ ແຕ່ວ່າບໍ່ເປັນຫຍັງເດີທຸກຄົນເນາະ. ສັງເກດເມົາເອົາເດີທຸກຄົນ ຂອງຂ້າພະເຈົ້າມັນຊິຂຶ້ນເປັນພາສາໄທເນາະທຸກຄົນເນາະ. ເພາະສະນັ້ນເຮັດຕາມນີ້ກໍໄດ້ທຸກຄົນ. ຕອນນີ້ມັນຈະຂຶ້ນເປັນພາບລວມເນາະທຸກຄົນ ພາບລວມຂອງບໍລິສັດເດີທຸກຄົນ. ເຊັ່ນຕອນນີ້ມູນຄ່າຕະຫຼາດຂອງ Microsoft ນີ້ນະທຸກຄົນ ຈະຢູ່ທີ່ 3 ລ້ານລ້ານໂດລາເນາະທຸກຄົນເນາະ. ແລ້ວກະເຮົາມາເບິ່ງອັດຕາຜົນຕອບແທນຈາກເງິນປັນຜົນເນາະທຸກຄົນເນາະ ກະຄື dividend yield ນະທຸກຄົນ ກະຄືຜົນຕອບແທນຂອງເງິນປັນຜົນແຫຼະທຸກຄົນ. ເຊັ່ນວ່າ 0.74 ນີ້ນະທຸກຄົນ ຖ້າທຸກຄົນຢາກຮູ້ວ່າທຸກຄົນໄດ້ປັນຜົນຈາກຫຸ້ນນີ້ແນວໃດເນາະທຸກຄົນ ກະຄືຕ້ອງເອົາເງິນຕົ້ນທີ່ທຸກຄົນລົງທຶນໃນຫຸ້ນນີ້ນະທຸກຄົນ ມາຄູນໃສ່ 0.7 ຕົວນີ້ເນາະທຸກຄົນເນາະ ໄດ້ເທົ່າໃດກໍຖືວ່າມັນຈະປັນຜົນເທົ່ານັ້ນ. ຕ່າງແຕ່ວ່າໂບຣກເກີທີ່ເຮົາຊື້ກໍຄື IBKR ນີ້ທຸກຄົນ ມັນຕ້ອງໄດ້ຫັກພາສີຂອງໂບຣກເກີເດ້ທຸກຄົນ 30 ເປີເຊັນເນາະ. ເພາະສະນັ້ນ ນີ້ແຫຼະສິ່ງໜຶ່ງທີ່ຂ້າພະເຈົ້າບໍ່ມັກຊື້ຫຸ້ນປັນຜົນເນາະທຸກຄົນເນາະ ເພາະວ່າປັນຜົນໜ້ອຍຢູ່ແລ້ວນະ ຄືຫຸ້ນຈັ່ງຊີ້ນີ້ມັນປັນຜົນໜ້ອຍຢູ່ແລ້ວ ແລະຖ້າຍັງມີການຫັກພາສີອີກ ແຮ່ງຊິໜ້ອຍລົງເນາະທຸກຄົນ. ເຊິ່ງຂ້າພະເຈົ້າກໍເລີຍຊື້ຫຸ້ນເຕີບໂຕເອົາເນາະທຸກຄົນເນາະ. ແຕ່ວ່າ Microsoft ນີ້ກໍຖືວ່າເປັນຫຸ້ນເຕີບໂຕແຫຼະທຸກຄົນ ທີ່ມີປັນຜົນໜ້ອຍດຽວສ່ຳນີ້ເນາະທຸກຄົນເນາະ. ຖ້າເປັນຫຸ້ນປັນຜົນແທ້ໆ ຫຼືວ່າເປັນຫຸ້ນປັນຜົນແຂງແກ່ງທີ່ເຄີຍປັນຜົນມາເປັນ 10 20 ປີມາແລ້ວນີ້ ຍິວຕົວນີ້ນີ້ມັນອາດຈະເປັນ 5 ເປີເຊັນ 6 ເປີເຊັນພຸ້ນແຫຼະທຸກຄົນ ຫຼືວ່າເປັນ 10 ເປີເຊັນກໍມີເນາະທຸກຄົນເນາະ. ແຕ່ວ່າເນື່ອງຈາກວ່າ Microsoft ນີ້ເປັນຫຸ້ນເຕີບໂຕເນາະທຸກຄົນເນາະ ຕ່າງແຕ່ວ່າເພິ່ນຢາກປັນຜົນໃຫ້ນັກລົງທຶນ ເພິ່ນກະມາປັນຜົນຕົວນີ້ເນາະທຸກຄົນເນາະ ກໍຖືວ່າຍິວເນາະທຸກຄົນເນາະ. ເພິ່ນເອີ້ນວ່າ dividend yield ເນາະທຸກຄົນ ກໍຄືເປີເຊັນມັນຊື່ໆເນາະທຸກຄົນເນາະ. ສ່ວນຕົວນີ້ທຸກຄົນ ອັດຕາສ່ວນລາຄາຕໍ່ກຳໄລສຸດທິເນາະທຸກຄົນເນາະ. ຕົວນີ້ເອີ້ນງ່າຍໆກໍຄື PE ນະທຸກຄົນ price to earning ນະທຸກຄົນ PE ເຂົາຈະມັກເອີ້ນວ່າ PE ເນາະທຸກຄົນເນາະ. PE ນີ້ກໍສຳຄັນໃນການລົງທຶນເດ້ທຸກຄົນ. ເຮົາຈະຮູ້ວ່າຫຸ້ນນີ້ຕອນນີ້ແພງບໍ່ ຫຼືວ່າລາຄາຖືກເນາະທຸກຄົນເນາະ. ເຊັ່ນ Microsoft ຕອນນີ້ນີ້ 34 ນີ້ກໍຖືວ່າຢູ່ໃນຊ່ວງກາງໆເດີທຸກຄົນເນາະ ບໍ່ແພງ. ຖ້າທຽບໃສ່ລາຍໄດ້ຂອງ Microsoft ແຕ່ລະປີ ແຕ່ລະປີ ແຕ່ລະໄຕມາດອີ່ຫຍັງຕ່າງໆນີ້ນະ ສຳລັບ PE 34 ນີ້ກໍຖືວ່າຢູ່ໃນຊ່ວງກາງໆເນາະທຸກຄົນເນາະ. ແຕ່ວ່າ PE ຕົວນີ້ມັນຈະຫຼຸດລົງໄດ້ເດີທຸກຄົນ. ສົມມຸດວ່າລາຄາຂອງ Microsoft ຕອນນີ້ຢູ່ທີ່ 490 ນີ້ນະທຸກຄົນ ຖ້າລາຄາມັນລົງມາ PE ຕົວນີ້ກໍຊິລົງມາເນາະ. ເພາະສະນັ້ນ PE ຕົວນີ້ມັນຈະບໍ່ແນ່ນອນເດີທຸກຄົນເນາະ. ແລ້ວກະອັນທີສອງທີ່ມັນສາມາດລົງມາໄດ້ກໍຄື ບໍລິສັດຕ້ອງເຮັດຜົນປະກອບການດີເນາະທຸກຄົນເນາະ ມີກຳໄລໂຕ ຫຼືວ່າມີກຳໄລເຕີບໂຕນະທຸກຄົນ PE ຕົວນີ້ມັນກໍຈະລົງມາຄືກັນເດີທຸກຄົນເນາະ. ເພາະສະນັ້ນ ມັນຈະມີ PE ນີ້ມັນຈະຂຶ້ນລົງສອງຢ່າງເນາະທຸກຄົນເນາະ ກໍຄືກຳໄລກັບລາຄາຫຸ້ນເທົ່ານັ້ນເດີທຸກຄົນເດີ. ມາເບິ່ງກຳໄລຕໍ່ຫຸ້ນເນາະທຸກຄົນເນາະ. ກຳໄລຕໍ່ຫຸ້ນຂັ້ນພື້ນຖານເນາະທຸກຄົນເນາະ ຈະຢູ່ທີ່ 14 ໂດລາເນາະທຸກຄົນ. ກຳໄລຕໍ່ຫຸ້ນນີ້ທຸກຄົນ ເຂົາຈະທຽບເປັນ ເຂົາຈະເອົາ 12 ເດືອນລ່າສຸດເດີທຸກຄົນເດີ ມາທຽບໃສ່ເນາະທຸກຄົນເນາະ. ແລ້ວກະມາມີ ຖືກກໍ່ຕັ້ງ ບໍລິສັດກໍ່ຕັ້ງນີ້ໃນປີໃດເນາະທຸກຄົນ ມີພະນັກງານຈັກຄົນນີ້ 200,000 ກວ່າຄົນເນາະທຸກຄົນເນາະ. ນີ້ເດ້ ນີ້ຜູ້ບໍລິຫານຕອນນີ້ເນາະທຸກຄົນເນາະ ຊື່ຜູ້ບໍລິຫານ. ແລ້ວກະເວັບໄຊຂອງ Microsoft ເອງ ຖ້າທຸກຄົນຢາກເຂົ້າໄປເບິ່ງກໍສາມາດຄລິກເຂົ້າໄປເບິ່ງໄດ້ເດີທຸກຄົນເດີ. ເອົ້າ ມັນໃຊ້ເວລາດົນແຫຼະທຸກຄົນ ເຮັດຊິໄວໆເນາະທຸກຄົນເນາະ. ສ່ວນຕົວນີ້ກ່ຽວກັບນີ້ທຸກຄົນ ທຸກຄົນສາມາດອ່ານໄດ້ເລີຍວ່າ ບໍລິສັດທີ່ທຸກຄົນມາຄົ້ນຫາມາເບິ່ງນີ້ນະ ບໍລິສັດນັ້ນຫັ້ນ ເຂົາເຮັດທຸລະກິດກ່ຽວກັບຫຍັງເນາະທຸກຄົນເນາະ. ສາມາດເຂົ້າມາອ່ານເບິ່ງຢູ່ບ່ອນນີ້ໄດ້ເລີຍເດີທຸກຄົນເດີ. ຜູ້ໃດຂຶ້ນເປັນພາສາອັງກິດກໍສາມາດໄປແປໄດ້ ຫຼືວ່າມາແປຢູ່ TradingView ເລີຍກໍໄດ້ເດີທຸກຄົນເດີ. ມັນອາດຈະມີບ່ອນແປດອກທຸກຄົນ. ນີ້ເດ້ ສາມາດເຮັດແບບນ້ອຍ ແບບໃຫຍ່ ນີ້ເດ້ທຸກຄົນ. ມາເບິ່ງເລີຍທຸກຄົນ ບ່ອນນີ້ແນ່ນອນຢູ່ແລ້ວວ່າ ທຸກບໍລິສັດຈະແຕກຕ່າງກັນເນາະທຸກຄົນເນາະ. ອັນນີ້ເປັນຂອງ Microsoft ເນາະທຸກຄົນເນາະ. ສາມາດມາອ່ານເບິ່ງເດີທຸກຄົນເດີ. ແລ້ວມາເບິ່ງສ່ວນຕົວນີ້ທຸກຄົນ ກໍຄືການເປັນເຈົ້າຂອງເນາະທຸກຄົນເນາະ. ໃນການເປັນເຈົ້າຂອງຕົວນີ້ ເຮົາມາເບິ່ງສີເຫຼືອງນີ້ ກໍຄືຫຸ້ນທີ່ຖືກກະຈາຍສູ່ລາຍຍ່ອຍເນາະທຸກຄົນເນາະ ສີເຫຼືອງນີ້. ຫຸ້ນທີ່ຢູ່ນຳລາຍຍ່ອຍ ໝາຍຄວາມວ່າ ລາຍຍ່ອຍກໍຄືໝູ່ເຮົາເຈົ້າຂ້ອຍນີ້ແຫຼະທຸກຄົນ ເຊິ່ງມັນຫຼາຍຂະໜາດເນາະທຸກຄົນເນາະ. ທຽບເປັນເປີເຊັນນີ້ຖືວ່າ 98 ເປີເຊັນ ເກືອບ 100 ເປີເຊັນທຸກຄົນ. 98 ເປີເຊັນນີ້ ຍິ່ງຫຼາຍເທົ່າໃດແຮ່ງດີໄດ໋ບ່ອນນີ້ທຸກຄົນ ເນື່ອງຈາກວ່າການທີ່ລາຍຍ່ອຍຊື້ຫຼາຍນີ້ ຖືວ່າບໍລິສັດນັ້ນມັນດີແມ່ນບໍ່ທຸກຄົນ? ລາຍຍ່ອຍຈຶ່ງຊື້ຫຼາຍນະ ບໍ່ວ່າຈະເປັນອົງກອນບໍລິສັດອື່ນ ຫຼືວ່ານັກລົງທຶນໃຫຍ່ໆ ນັກລົງທຶນນ້ອຍໆ ແບບເຮົານີ້ ເຮົາຊື້ເດ້ທຸກຄົນ. ນີ້ເຮົາແຫຼະບ່ອນນີ້ນີ້ທຸກຄົນ. ການທີ່ຄົນຊື້ຫຼາຍຢູ່ບ່ອນນີ້ນະທຸກຄົນ ຄົນລາຍຍ່ອຍຖືຫຼາຍນີ້ ມັນຈະສະພາບຄ່ອງມັນດີນະທຸກຄົນ ຊື້ງ່າຍຂາຍຄ່ອງນະທຸກຄົນເນາະ. ເພາະສະນັ້ນການທີ່ລາຍຍ່ອຍຫຼາຍນີ້ກໍຖືວ່າດີອີກຢ່າງໜຶ່ງໃນການຊື້ຫຸ້ນເດີທຸກຄົນເດີ. ສ່ວນຕົວນີ້ແມ່ນຫຸ້ນສະເພາະກຸ່ມ ກໍຄືພວກເຈົ້າຂອງບໍລິສັດ CEO ຫຍັງຕ່າງໆແຫຼະທຸກຄົນ ຫຼືວ່າພວກພາດເນີກັນທີ່ມາລົງທຶນລາຍໃຫຍ່ນະທຸກຄົນ ຂອງ Microsoft ນີ້ ຕົວນີ້ເນາະທຸກຄົນເນາະ ຖືວ່າເປັນສັດສ່ວນໜ້ອຍເນາະທຸກຄົນເນາະ. ມາເບິ່ງໂຄງສ້າງເນາະທຸກຄົນເນາະ ໂຄງສ້າງເງິນທຶນເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າສີຂຽວນີ້ມູນຄ່າຕາມຕະຫຼາດເນາະທຸກຄົນເນາະ ມູນຄ່າ ເອີ້ນວ່າມູນຄ່າຕະຫຼາດຂອງບໍລິສັດນີ້ນະ ຢູ່ທີ່ 3 ລ້ານລ້ານຫຼຽນເນາະທຸກຄົນເນາະ. ມູນຄ່າຕະຫຼາດກໍຄືມູນຄ່າຂອງບໍລິສັດນີ້ນີ້ແຫຼະທຸກຄົນ. ແລ້ວກະສີເຫຼືອງນີ້ຄືວ່າ ກໍຖືວ່າເປັນໜີ້ຂອງບໍລິສັດເນາະທຸກຄົນເນາະ. ໜີ້ຕອນນີ້ກໍຖືວ່າມີໜ້ອຍດຽວ ເຫັນບໍ່ນີ້ທຸກຄົນ ເມົາຂອງຂ້າພະເຈົ້ານີ້ຢູ່ເທິງນີ້ ໜີ້ຕົວນີ້ນີ້ນະ ໜ້ອຍດຽວເນາະ. ສະແດງວ່າບໍລິສັດມີໜີ້ໜ້ອຍເນາະທຸກຄົນເນາະ. ໝາຍຄວາມວ່າບໍລິສັດໃດທີ່ມີໜີ້ໜ້ອຍນີ້ນະທຸກຄົນ ກໍຖືວ່າບໍລິສັດນັ້ນຫັ້ນແມ່ນໂຄດດີເລີຍທຸກຄົນ. ເງິນສົດຫຼາຍກວ່າໜີ້ ແນ່ນອນຢູ່ແລ້ວວ່າການທີ່ບໍລິສັດມີໜີ້ນີ້ ມັນບໍ່ດີໂລດນະທຸກຄົນ ຈັ່ງໃດມັນກໍບໍ່ດີແຫຼະ. ການເປັນໜີ້ເປັນສິນກໍຍັງບໍ່ດີແມ່ນບໍ່ທຸກຄົນ? ແລະ ຕົວນີ້ກໍຄືເງິນສົດ ແລ້ວກະເງິນສົດ ແລະ ລາຍການທຽບເທົ່າເງິນສົດ. ຕົວນີ້ກໍຄື ຕົວນີ້ມັນຈະເປັນເງິນສົດຄືກັນ ຄ້າຍໆ cash flow ຕ່າງແຕ່ວ່າບໍ່ແມ່ນ cash flow ເດີທຸກຄົນ. ຕົວນີ້ມັນຈະເປັນເງິນສົດທີ່ທາງບໍລິສັດນີ້ນະ ອາດຈະໄປຊື້ພັນທະບັດລັດຖະບານບໍ ຫຼືວ່າໄປຖືທອງຄຳບໍ. ເຊິ່ງເງິນສົດຕົວນີ້ນີ້ ເຮົາສາມາດ ແນ່ນອນຢູ່ແລ້ວວ່າການທີ່ເຮົາຖືທອງຄຳ ເຮົາສາມາດຂາຍທອງຄຳ ແລະ ມາຖືເປັນເງິນສົດໄດ້ເນາະທຸກຄົນເນາະ. ອັນນີ້ແມ່ນສ່ວນຂອງຕົວນີ້ເດີທຸກຄົນເດີ. ສ່ວນຕົວນີ້ແມ່ນມູນຄ່າສຸດທິຂອງກິດຈະການເນາະທຸກຄົນເນາະ. ມູນຄ່າຂອງບໍລິສັດນີ້ແຫຼະ 3.66 ລ້ານລ້ານເດີທຸກຄົນ. ແລ້ວມາເບິ່ງທາງດ້ານລຸ່ມເນາະທຸກຄົນເນາະ. ນີ້ ເຮົາມາເບິ່ງຕົວນີ້ ສະຫຼຸບການປະເມີນມູນຄ່າເນາະທຸກຄົນເນາະ. ການປະເມີນມູນຄ່າໃນທີ່ນີ້ກໍຄື ເຮົາຈະມາເບິ່ງລາຍໄດ້ນີ້ເດ້. ລາຍໄດ້ນີ້ກໍຖືວ່າລາຍໄດ້ເທົ່ານີ້ທຸກຄົນ. ທຸກບໍລິສັດກໍມີເດີທຸກຄົນເດີ. ແຕ່ວ່າຕົວນີ້ຂ້າພະເຈົ້າມາສາທິດເປັນ Microsoft ເນາະທຸກຄົນເນາະ. ລາຍໄດ້ເທົ່ານີ້ ແລ້ວກະມູນຄ່າຕາມຕະຫຼາດນີ້ນະທຸກຄົນ ມີລາຍໄດ້ເທົ່ານີ້ ແລ້ວກະກຳໄລສຸດທິ, ລາຍໄດ້ສຸດທິນີ້ເທົ່ານີ້ເນາະທຸກຄົນເນາະ. ເຮົາມາເບິ່ງໄດ້ເລີຍທຸກຄົນ. ແລ້ວກະ PE PS ຕົວນີ້ເດີທຸກຄົນ. PE PS ກະຄ່ອນຂ້າງວ່າເປັນ ປັນສັບທາງການເງິນເດີທຸກຄົນເດີ ໂຕນີ້ PE ນີ້ຄື Price to Earning ທີ່ຂ້າພະເຈົ້າເວົ້າຫັ້ນແຫຼະ PS ນີ້ກໍຄືກັນນີ້ເດີທຸກຄົນ Price to Sales ໂຕນີ້ Ratio ເນາະທຸກຄົນເນາະ. ໂຕນີ້ສອງອັນນີ້ຍິ່ງຕົວເລກໜ້ອຍຍິ່ງດີເດີທຸກຄົນເດີ. ນີ້ແຫຼະ PE ນີ້ 34 ເທົ່ານີ້ທຸກຄົນ. ສ່ວນທາງດ້ານຂວານີ້ທຸກຄົນ ເຊິ່ງມັນຈະບອກວ່າຫຸ້ນຂອງ Microsoft ນີ້ມີ PE ຢູ່ທີ່ເທົ່າໃດເນາະ PS ຢູ່ທີ່ເທົ່າໃດນີ້ເດ້ທຸກຄົນ. ນີ້ ສັງເກດເບິ່ງວ່າໃນປີ ດຽວຂ້າພະເຈົ້າເຮັດລາຍປີເດີທຸກຄົນເດີ. ຕອນນີ້ຈະຢູ່ໃນທີ່ລາຍໄຕມາດເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າເຮົາຢາກເບິ່ງລາຍປີຫຼາຍກວ່າ ມັນຈະເຫັນຫຼາຍໆປີບາດດຽວເດີທຸກຄົນ. ນີ້ເດ້ ເຮົາມາເບິ່ງປີ 2021 ນີ້ນະທຸກຄົນ. ນີ້ PE ຢູ່ທີ່ 33 ແຕ່ວ່າໃນປີ 2022 ນີ້ PE ຈະຕ່ຳນະທຸກຄົນເນາະ. ແນ່ນອນຢູ່ແລ້ວແຫຼະ ມັນຕ່ຳກໍເພາະວ່າລາຄາຫຸ້ນມັນຕົກເດ້ທຸກຄົນ. ແນວໂຄວິດບໍ່ທັນເບິດດອກ ຄາດວ່າ 2022 ນີ້ນະທຸກຄົນ PE ຢູ່ທີ່ 26 ເນາະທຸກຄົນ ຖືວ່າຕ່ຳສຳລັບບໍລິສັດທີ່ມີລາຍໄດ້ລະດັບນີ້ນະທຸກຄົນ. ນີ້ເດ້ ສ່ວນຕອນນີ້ PE ຢູ່ທີ່ 36 ກໍຖືວ່າກາງໆເນາະທຸກຄົນເນາະ. ແຕ່ວ່າຄັນເປັນໄປໄດ້ກະມີແນວຮັບແນວຕ້ານຢູ່ ດຽວທ້າຍຄລິບຂ້າພະເຈົ້າຈະມາເບິ່ງວ່າແນວຮັບແນວຕ້ານຢູ່ບ່ອນໃດເນາະທຸກຄົນເນາະ. ແລ້ວເຮົາມາເບິ່ງຄວາມເຕີບໂຕ ແລະ ການທຳກຳໄລຂອງບໍລິສັດ Microsoft ເນາະທຸກຄົນເນາະ. ເຮົາມາປ່ຽນເປັນລາຍປີເດີທຸກຄົນເດີ ເຮົາຈຶ່ງຈະໄດ້ເຫັນວ່າບໍລິສັດ Microsoft ນີ້ນະ ໃນແຕ່ລະປີນີ້ມັນມີຄວາມເຕີບໂຕສ່ຳໃດເນາະທຸກຄົນເນາະ. ເຮົາມາເບິ່ງວ່າລາຍໄດ້ນີ້ ຄືສີຟ້າໆນີ້ນະທຸກຄົນ ເປັນລາຍໄດ້ນີ້ທຸກຄົນ. ສັງເກດເບິ່ງວ່າ 2021 22 23 24 25 ນີ້ນະທຸກຄົນ ເຫັນບໍ່? ກຣາຟມັນຈະຂຶ້ນມາສູງຂຶ້ນ ສູງຂຶ້ນ ສູງຂຶ້ນແບບນີ້ທຸກຄົນ. ໝາຍຄວາມວ່າລາຍໄດ້ທຸກໆປີນີ້ ມັນມີການເຕີບໂຕສູງຂຶ້ນເລື້ອຍໆເນາະທຸກຄົນເນາະ. ນີ້ແຫຼະວິທີການເບິ່ງຫຸ້ນວ່າໃນແຕ່ລະປີ ມັນມີການຜັນຜວນບໍ່ ມີການຕິດລົບບໍ່ ຫຼືວ່າມີກຳໄລຂຶ້ນເລື້ອຍໆບໍ່ ນີ້ແຫຼະທຸກຄົນ. ນີ້ເຮົາມາເບິ່ງໄດ້ເລີຍເນາະທຸກຄົນເນາະ. ນີ້ລາຍໄດ້ຂຶ້ນທຸກປີ ເຫັນບໍ່? ສີຟ້າໆນີ້ທຸກຄົນ. ສ່ວນສີຂຽວນີ້ກໍຄືລາຍໄດ້ສຸດທິເນາະທຸກຄົນເນາະ. ລາຍໄດ້ສຸດທິກໍຄືຫຼັງຈາກທີ່ຫັກຄ່ານັ້ນຄ່ານີ້ສັງແລ້ວນີ້ ມັນກໍຍັງເຫຼືອຢູ່ລາຍໄດ້ສຸດທິເນາະທຸກຄົນ. ແນ່ນອນຢູ່ແລ້ວວ່າຍິ່ງຫຼາຍຂຶ້ນເທົ່າໃດກໍຍິ່ງດີເຊັ່ນດຽວກັນເນາະທຸກຄົນເນາະ. ສັງເກດເບິ່ງກຣາຟຕອນນີ້ທຸກຄົນ ນີ້ແທ່ງນີ້ ຖືວ່າເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆນີ້ທຸກຄົນ. ແນ່ນອນຢູ່ແລ້ວວ່າດີແນ່ນອນເນາະທຸກຄົນເນາະ. ສ່ວນຕົວນີ້ຄືກັນທຸກຄົນ ອັດຕາກຳໄລສຸດທິນີ້ ເສັ້ນສີສົ້ມໆນີ້ທຸກຄົນ. ນີ້ການເຕີບໂຕນີ້ ນີ້ຄືຕອນນີ້ເຕີບໂຕ 36 ຕອນນີ້ 34 ແລ້ວມັນຈະຂຶ້ນມາ 35 36 ຄືເກົ່າເນາະທຸກຄົນເນາະ. ຕົວນີ້ຍິ່ງສູງກໍຍິ່ງດີກັນເນາະ ມັນຈະລໍ້ໄປຕາມລາຍໄດ້ຂອງບໍລິສັດເນາະທຸກຄົນເນາະ. ຖ້າເຮົາມາທຽບໃສ່ທາງດ້ານຂວານີ້ທຸກຄົນ ດຽວເຮັດເປັນລາຍປີກ່ອນເນາະ. ນີ້ທາງດ້ານຂວານີ້ທຸກຄົນ ອັດຕາລາຍໄດ້ຕໍ່ກຳໄລນີ້ເນາະທຸກຄົນເນາະ. ນີ້ລາຍໄດ້ຢູ່ທີ່ 281 ພັນລ້ານເນາະທຸກຄົນເນາະ. ນີ້ຕົວນີ້ນີ້ກໍຖືວ່າເປັນຫັກຄ່າໃຊ້ຈ່າຍນັ້ນນີ້ເນາະທຸກຄົນເນາະ ແລ້ວກໍຈະມາເຫຼືອຢູ່ກຳໄລຂັ້ນຕົ້ນທຸກຄົນ ແລ້ວກໍມາຫັກຄ່າໃຊ້ຈ່າຍການປັບປ່ຽນຂອງບໍລິສັດອີ່ຫຍັງຕ່າງໆແຫຼະທຸກຄົນ ແລ້ວກໍຈຶ່ງຈະມາເຫຼືອຢູ່ກຳໄລສຸດທິ. ສະແດງວ່າກຳໄລສຸດທິລະດັບນີ້ກໍຖືວ່າຫຼາຍສົມຄວນເນາະທຸກຄົນເນາະ 101 ພັນລ້ານເນາະທຸກຄົນເນາະ 100,000 ລ້ານນະ ຄັນຊິວ່າເນາະທຸກຄົນເນາະ. ເຫັນບໍ່ທຸກຄົນ? ກໍຖືວ່າບໍລິສັດນີ້ໂຄດດີເລີຍທຸກຄົນ ສົມພໍວ່າມັນຕິດໜຶ່ງໃນສາມມາແທບຊິທຸກປີເລີຍເນາະທຸກຄົນເນາະ. ແລ້ວເຮົາມາເບິ່ງທາງດ້ານລຸ່ມທຸກຄົນ ທາງດ້ານລຸ່ມນີ້ ເຮົາຈະມາເບິ່ງວ່າແຫຼ່ງລາຍໄດ້ຂອງບໍລິສັດນີ້ທຸກຄົນ ຈາກທຸລະກິດອີ່ຫຍັງແດ່ເນາະທຸກຄົນເນາະ. ເຊັ່ນຂອງ Microsoft ຕອນນີ້ກໍມີຢູ່ສາມທຸລະກິດຫຼັກໆຕອນນີ້ເນາະທຸກຄົນເນາະ ກໍຄືອັນດັບໜຶ່ງນີ້ກໍຄືນີ້ແຫຼະ Product Activity ເນາະທຸກຄົນເນາະ and Business Processes ຕົວນີ້ເນາະທຸກຄົນເນາະ. ສ່ວນອັນທີສອງນີ້ກໍຄື Intelligent ນີ້ທຸກຄົນ Cloud ເນາະ ກ່ຽວກັບ Cloud. ແນ່ນອນຢູ່ແລ້ວວ່າ Microsoft ນີ້ເປັນ Cloud ອັນດັບສອງຂອງໂລກເນາະທຸກຄົນ ຮອງຈາກ Amazon ເນາະທຸກຄົນເນາະ. ສ່ວນ Cloud ອັນດັບສາມນີ້ແມ່ນ Google ເນາະທຸກຄົນເນາະ. Microsoft ນີ້ເປັນ Cloud ອັນດັບສອງຂອງໂລກເດີທຸກຄົນເດີ. ສ່ວນຕົວນີ້ແມ່ນ More Personal Computing ເນາະທຸກຄົນ. ແນ່ນອນຢູ່ແລ້ວວ່າກ່ຽວກັບຄອມພິວເຕີແຫຼະທຸກຄົນ. ແນ່ນອນວ່າເຮົາຕ້ອງໄດ້ໃຊ້ຂອງ Microsoft ອີ່ສັງຕ່າງໆ ແລະ Microsoft Word Excel ອີ່ຫຍັງຕ່າງໆ ເຮົາຕ້ອງໄດ້ໃຊ້ຂອງ Microsoft ເນາະທຸກຄົນ. ມັນຈະມີລາຍໄດ້ສາມຢ່າງຫຼັກໆຕອນນີ້ເດີທຸກຄົນ ໃນທີ່ມັນໂຊຕອນນີ້ເນາະ. ຖາມວ່າມີແຕ່ສາມບໍ່? ກໍບໍ່ແມ່ນເນາະທຸກຄົນເນາະ ມັນອາດຈະມີຕົວອື່ນແດ່ເນາະທຸກຄົນ. ແລ້ວກະລາຍໄດ້ຈາກປະເທດທຸກຄົນ ນີ້ລາຍໄດ້ນີ້ ມັນຈະໂຊວ່າລາຍໄດ້ຂອງບໍລິສັດນີ້ນະ ມັນໄດ້ຈາກປະເທດຫຍັງແດ່ ຫຼືວ່າທະວີບຫຍັງແດ່ເນາະທຸກຄົນເນາະ. ເຊັ່ນ ຕອນນີ້ນີ້ຖືວ່າ Microsoft ນີ້ນະທຸກຄົນ ມັນມີລາຍໄດ້ຈາກປະເທດມັນເອງນີ້ ຢູ່ເມການະທຸກຄົນ 51 ເປີເຊັນພຸ້ນໃດ໋. ສ່ວນປະເທດອື່ນໆນີ້ ມັນຈະລາຍໄດ້ຢູ່ທີ່ 800 ກວ່າເນາະທຸກຄົນເນາະ. ອັນນີ້ແມ່ນລາຍໄດ້ຈາກປະເທດເນາະທຸກຄົນເນາະ ວ່າມັນມີລາຍໄດ້ຈາກປະເທດຫຍັງແດ່ເນາະທຸກຄົນເນາະ. ແລະ ສ່ວນຕົວນີ້ທຸກຄົນ ກໍຄືການປະມານການເນາະທຸກຄົນເນາະ ກໍຄື earning ແຫຼະທຸກຄົນ ກໍຄືລາຍຮັບ ລາຍໄດ້. ດຽວເຮົາມາເບິ່ງເປັນລາຍປີເນາະທຸກຄົນເນາະ. ນີ້ 2022 ນີ້ ວິທີສັງເກດທຸກຄົນ ຖ້າມັນເປັນສີແດງຈັ່ງຊີ້ນີ້ນະທຸກຄົນ ໝາຍຄວາມວ່າມັນເຮັດບໍ່ໄດ້ຕາມທີ່ເຂົາຄາດໄວ້ເນາະທຸກຄົນເນາະ. ຄັນເປັນສີຂຽວນີ້ກໍຖືວ່າມັນຊະນະໄຕມາດເນາະທຸກຄົນເນາະ. ເຊັ່ນຕົວນີ້ມັນເປັນລາຍປີເນາະທຸກຄົນ ກໍຖືວ່າເປັນການຊະນະຂອງປີນັ້ນໆເນາະທຸກຄົນ ທີ່ Wall Street ໄດ້ຄາດໄວ້ນະທຸກຄົນ. ໃນປີ 2022 ນີ້ແນ່ນອນຢູ່ແລ້ວວ່າຍອດຂາຍມັນອາດຈະບໍ່ໄດ້ ເພາະວ່າຍັງມີໂຄວິດ ໂຄວິດບໍ່ທັນສິ້ນສຸດເດ້ທຸກຄົນ. ສ່ວນປີ 2023 ນີ້ທຸກຄົນ ນີ້ ສີຂຽວຈັ່ງຊີ້ ຄືວ່າເຮັດໄດ້ຕາມເປົ້າ ຫຼືວ່າເກີນເປົ້າ ຊະນະເກີນຄາດນະທຸກຄົນ. ນີ້ 2024 2025 ນີ້ເດ້ທຸກຄົນ ເຫັນບໍ່? ມັນຊະນະຂຶ້ນມາເລື້ອຍໆ ສະແດງວ່າບໍລິສັດນີ້ມີການເຕີບໂຕຂຶ້ນເລື້ອຍໆ ແມ່ນບໍ່ທຸກຄົນ? ນີ້ແຫຼະວິທີສັງເກດເບິ່ງຫຸ້ນນະທຸກຄົນ ວ່າຫຸ້ນໃດມີພື້ນຖານດີ ຫຸ້ນໃດມີກຳໄລເຕີບໂຕຕໍ່ເນື່ອງເນາະທຸກຄົນເນາະ. ເຮົາສາມາດມາເບິ່ງຢູ່ TradingView ແບບຂ້າພະເຈົ້າສອນຕອນນີ້ເລີຍທຸກຄົນ. ສ່ວນເບິ່ງນີ້ຄືກັນທຸກຄົນ ຜົນປະກອບການເນາະທຸກຄົນເນາະ. ເຊັ່ນ ຕອນນີ້ນີ້ຖືວ່າເປັນລາຍໄຕມາດເດີທຸກຄົນເດີ ບໍ່ທັນມາປ່ຽນເປັນລາຍປີ. ເຮົາຈະເຫັນຢູ່ Q2 Q3 ນີ້ເດ້ທຸກຄົນ. Q2 ນີ້ກໍຄື quarter two ແຫຼະທຸກຄົນ ໝາຍຄວາມວ່າໄຕມາດທີ 2 ໄຕມາດທີ 3 ຂອງປີ 2025 ນະທຸກຄົນ. ດຽວມາເບິ່ງເປັນລາຍປີນີ້ທຸກຄົນ ນີ້ເດ້ ຖືວ່າພາດເປົ້ານີ້ທຸກຄົນ. ນີ້ຖືວ່າຊະນະ ສີຂຽວນີ້ຖືວ່າຊະນະ ເຫັນບໍ່ທຸກຄົນ? ເຫັນບໍ່? 2025 ນີ້ຖືວ່າຊະນະ 2024 ນີ້ຍັງບໍ່ທັນຊະນະເທື່ອເນາະທຸກຄົນເນາະ ຖ້າທຽບເປັນລາຍປີໄດ໋ທຸກຄົນ. ແລ້ວມາເບິ່ງເປັນເງິນປັນຜົນທຸກຄົນ. ບໍລິສັດ Microsoft ນີ້ກໍຖືວ່າເປັນບໍລິສັດທີ່ປັນຜົນເນາະທຸກຄົນເນາະ. ປັນຜົນຕົວນີ້ເຮົາຈະເຫັນຢູ່ 24 ເປີເຊັນ ໝາຍຄວາມວ່າແນວໃດ? ໝາຍຄວາມວ່າໃນລາຍໄດ້ຂອງບໍລິສັດນີ້ນະທຸກຄົນ ອາດຈະໄດ້ 100 ເປີເຊັນເນາະ ເຂົາຈະເອົາ 24 ເປີເຊັນນີ້ມາປັນຜົນເນາະທຸກຄົນເນາະ. ແລ້ວກະອີກ ໂຕອື່ນເຂົາອາດຈະເຮັດເປັນເງິນສົດຂອງບໍລິສັດໄວ້ ຫຼືວ່າໄປລົງທຶນອື່ນໆ ກໍແລ້ວແຕ່ບໍລິສັດເນາະທຸກຄົນເນາະ. ແຕ່ວ່າໃນການປັນຜົນນີ້ນະທຸກຄົນ ຖ້າບໍລິສັດເຕີບໂຕຄື Microsoft ນີ້ທຸກຄົນ ມັນເປັນບໍລິສັດເຕີບໂຕ ຖ້າມັນປັນຜົນເກີນກວ່າ 50 ເປີເຊັນນີ້ ກໍຖືວ່າມັນກໍບໍ່ຢາກຄັກຫັ້ນແຫຼະທຸກຄົນ ເພາະວ່າມັນເປັນເຕີບໂຕຫັ້ນແຫຼະທຸກຄົນ. ແນ່ນອນຢູ່ແລ້ວວ່າບໍລິສັດທີ່ມັນເຕີບໂຕນະທຸກຄົນ ມັນຈະມາເອົາເງິນທີ່ໄດ້ມາ 50 ເປີເຊັນຂອງລາຍໄດ້ມາປັນຜົນ ມັນກໍບໍ່ແມ່ນນະທຸກຄົນ ຫຼືວ່າຫຼາຍກວ່າ 50 ນີ້ກໍຖືວ່າບໍ່ຢາກຄັກປານໃດແຫຼະທຸກຄົນ. ເພາະວ່າແນ່ນອນຢູ່ແລ້ວວ່າຫຸ້ນເຕີບໂຕຕ້ອງໄດ້ເອົາເງິນໄປລົງທຶນ ໄປຂະຫຍາຍກິດຈະການເນາະທຸກຄົນເນາະ. ເພາະສະນັ້ນ ການທີ່ມັນປັນຜົນສ່ຳນີ້ກໍຖືວ່າດີແລ້ວເນາະທຸກຄົນເນາະ. ແລ້ວກະສ່ວນບ່ອນນີ້ກໍຖືວ່າເປັນມື້ທີ່ມັນເປັນເຄື່ອງໝາຍເນາະທຸກຄົນເນາະ ເປັນເຄື່ອງໝາຍວ່າມື້ໃດເຮົາເຂົ້າຊື້ ແລ້ວກະເຮົາຈະໄດ້ປັນຜົນໃນໄຕມາດໜ້າເນາະທຸກຄົນເນາະ. ນີ້ເດ້ ມື້ປະກາດປັນຜົນ ເຫັນບໍ່? ມື້ຊຳລະປັນຜົນ ນີ້ເດ້ທຸກຄົນ ເຮົາຕ້ອງຊື້ຕາມກຳນົດເວລາເຂົາເນາະທຸກຄົນເນາະ. ຫຼືວ່າຖ້າໃຜຖືຍາວບໍ່ໄດ້ອັນນັ້ນປັນຜົນ ກະສາມາດຊື້ເລີຍກໍໄດ້ເນາະທຸກຄົນເນາະ. ຄືຂ້າພະເຈົ້າຕອນນີ້ອາດຈະຊື້ບາງຫຸ້ນທີ່ມັນປັນຜົນເນາະທຸກຄົນເນາະ ແຕ່ວ່າປັນຜົນກະ ໝາຍຄວາມວ່າປັນຜົນກໍບໍ່ໄດ້ຫຼາຍຂະໜາດນັ້ນ ເພາະວ່າເຮົາຊື້ຫຸ້ນເຕີບໂຕເດ້ທຸກຄົນ. ແນ່ນອນຢູ່ແລ້ວວ່າປັນຜົນ ຖ້າຊິຢາກໄດ້ເງິນສົດ ຫຼືວ່າຢາກກະສຽນກັບເງິນປັນຜົນຂອງບໍລິສັດເຕີບໂຕຄືພວກນີ້ນີ້ ແນ່ນອນຢູ່ແລ້ວມັນເປັນໄປໄດ້ຍາກເນາະທຸກຄົນເນາະ. ເພາະສະນັ້ນ ໃຜຢາກໄດ້ຫຸ້ນປັນຜົນກະສາມາດໄປຊື້ຫຸ້ນປັນຜົນໄດ້ເລີຍເນາະທຸກຄົນເນາະ. ຕົວນີ້ຖືວ່າເປັນຂອງແຖມເລັກໆນ້ອຍໆຊື່ໆເນາະທຸກຄົນ ຖ້າຫຸ້ນເຕີບໂຕແບບນີ້ນະທຸກຄົນ. ນີ້ ເຊັ່ນເຮົາມາເບິ່ງນີ້ຄືກັນທຸກຄົນ ເງິນປັນຜົນນີ້ນະ ຕໍ່ຫຸ້ນໃນລາຍປີເດີທຸກຄົນເດີ. ເງິນປັນຜົນຕໍ່ຫຸ້ນ ເຊັ່ນປີ 2021 ນີ້ ປັນຜົນຢູ່ທີ່ 2.24 ໂດລາ ໃນ 1 ປີເດ້ທຸກຄົນ 1 ປີຕໍ່ໜຶ່ງຫຸ້ນເດ້ທຸກຄົນ. ນີ້ 2022 2023 ນີ້ເດ້ ສັງເກດເບິ່ງວ່າມັນຈະເພີ່ມປັນຜົນຂຶ້ນທຸກປີເນາະທຸກຄົນເນາະ. ນີ້ເດ້ 2024 ນີ້ເປັນ 3 ຫຼຽນຕໍ່ 1 ປີເດ້ນີ້ທຸກຄົນ ບໍ່ແມ່ນຕໍ່ໄຕມາດໃດ໋. ຖ້າຕໍ່ໄຕມາດນີ້ບໍ່ຮອດ 1 ຫຼຽນຊ້ຳແມ່ນບໍ່ທຸກຄົນ? ນີ້ 2025 ນີ້ຄືກັນນີ້ ເຫັນບໍ່? ມັນເພີ່ມທຸກປີ. ເພາະສະນັ້ນແລ້ວ ການທີ່ມັນປັນຜົນ ຂຶ້ນເປັນຂັ້ນບັນໄດແນວນີ້ເນາະທຸກຄົນ ສະແດງວ່າຫຸ້ນນັ້ນມີການປັນຜົນທີ່ແຂງແກ່ງທຸກຄົນ. ການທີ່ເຮົາເບິ່ງວ່າຫຸ້ນໃດປັນຜົນດີຫຼືບໍ່ດີນີ້ ເຮົາມາເບິ່ງຈັ່ງຊີ້ແຫຼະທຸກຄົນ. ຖ້າວ່າຂຶ້ນແດ່ລົງແດ່ຈັ່ງຊີ້ນີ້ ຖືວ່າປັນຜົນບໍ່ທັນສະໝ່ຳສະເໝີນະທຸກຄົນ. ມັນກະຈັກຈັ່ງໃດແຫຼະ ປັນຜົນບໍ່ຕາມຄາດເນາະທຸກຄົນເນາະ. ເພາະສະນັ້ນ ການທີ່ເຮົາຈະເບິ່ງຫຸ້ນວ່າມັນປັນຜົນດີຫຼືບໍ່ດີ ເຮົາຕ້ອງເບິ່ງຢູ່ຈຸດນີ້ເນາະທຸກຄົນ. ສ່ວນສີສົ້ມໆໂຕນີ້ນີ້ທຸກຄົນ ກະເປັນ dividend yield ນະທຸກຄົນ ເປັນເປີເຊັນເນາະທຸກຄົນເນາະ ວ່າເປີເຊັນດັ່ງທີ່ຂ້າພະເຈົ້າບອກໄວ້ແຫຼະ ເອົາເງິນຕົ້ນມາຄູນໃສ່ເປີເຊັນຈຸດນີ້ນະທຸກຄົນ ເຮົາຈະໄດ້ປັນຜົນວ່າເຮົາໄດ້ຕໍ່ປີເທົ່າໃດເນາະທຸກຄົນ. ນີ້ຄວາມໝັ້ນຄົງຂອງການເງິນນີ້ທຸກຄົນ ໂຕນີ້ກໍສຳຄັນເດີທຸກຄົນເດີ. ເຮົາຈະຮູ້ວ່າໝັ້ນຄົງທາງການເງິນນີ້ນະ ເຮົາຈະຮູ້ວ່າບໍລິສັດນີ້ມັນມີຄວາມໝັ້ນຄົງທາງການເງິນບໍ່ເນາະທຸກຄົນເນາະ. ເຊັ່ນ ເຮົາມາເບິ່ງຫຼາຍໆປີນີ້ທຸກຄົນ ນີ້ ໜີ້ນີ້ທຸກຄົນ ເຮົາມາເບິ່ງໜີ້ຂອງບໍລິສັດນີ້ນະທຸກຄົນ ນີ້ ຈາກທີ່ມັນເລີ່ມລົງ ເລີ່ມລົງ ເລີ່ມລົງ ຕອນນີ້ໜີ້ຫຼາຍຂຶ້ນເນາະທຸກຄົນ. ແຕ່ວ່າເຮົາຈະບໍ່ໄດ້ສັງເກດແຕ່ໜີ້ເດ້ທຸກຄົນ ເຮົາຕ້ອງສັງເກດລາຍໄດ້ນຳທຸກຄົນ. ນີ້ກະແສເງິນສົດນີ້ ຖ້າເງິນສົດເພີ່ມຂຶ້ນນີ້ ໜີ້ພວກນີ້ນີ້ ມັນກໍບໍ່ໄດ້ສຳຄັນຂະໜາດນັ້ນເນາະທຸກຄົນເນາະ. ແຕ່ວ່າຖ້າເງິນສົດຫຼຸດລົງ ຫຼຸດລົງ ແລ້ວກະໜີ້ເພີ່ມຂຶ້ນນີ້ ໂອ້ ຄວນພິຈາລະນາເດ້ທຸກຄົນ. ໂດຍສະເພາະແມ່ນຫຸ້ນນ້ອຍນະ ມັນຈະມັກມີໜີ້ຫຼາຍ ແຕ່ວ່າເງິນສົດໜ້ອຍ ຫຼືວ່າເງິນສົດບໍ່ມີເລີຍກໍມີໄດ໋ ບາງຫຸ້ນເນາະທຸກຄົນເນາະ. ເພາະສະນັ້ນ ໃຫ້ເຮົາສັງເກດເບິ່ງເນາະທຸກຄົນເນາະ ຖ້າໜີ້ຫຼາຍ ແລ້ວກະການເຕີບໂຕໄດ້ດີ ມີເງິນສົດຫຼາຍ ໂຕນີ້ກໍບໍ່ເປັນບັນຫາເນາະທຸກຄົນເນາະ. ບໍລິສັດສາມາດແກ້ໄຂຢູ່ຈຸດນີ້ໄດ້ຢູ່ແລ້ວເນາະທຸກຄົນເນາະ. ນີ້ເດ້ ກະແສເງິນສົດອິດສະຫຼະນີ້ທຸກຄົນ ກະແສເງິນສົດອິດສະຫຼະກໍຄືເງິນໃນມືແຫຼະທຸກຄົນ ເຂົາສາມາດໃຊ້ໜີ້ ຫຼືວ່າຂະຫຍາຍກິດຈະການໄດ້ເນາະທຸກຄົນເນາະ. ແຕ່ວ່າແນ່ນອນຢູ່ແລ້ວວ່າທຸລະກິດໜຶ່ງໆນີ້ ເຂົາຕ້ອງເປັນໜີ້ແນ່ນອນແຫຼະທຸກຄົນ. ເຮົາດຽວນີ້ ຄັນສົມມຸດວ່າເຮົາຢາກເຮັດທຸລະກິດນີ້ນະທຸກຄົນ ເຖິງເຮົາຊິມີເງິນເປັນກ້ອນກໍຢ່າໄດ໋ ສ່ວນຫຼາຍແລ້ວນັກທຸລະກິດນີ້ ເຂົາຈະມັກໄປກູ້ຢືມ ເພື່ອເອົາເງິນໂຕຢືມນັ້ນຫັ້ນມາເຮັດທຸລະກິດ. ຖ້າຫາກວ່າມັນເຈັງມັນພາດອີ່ສັງໄປ ກໍຍັງດີທີ່ເຮົາຍັງມີເງິນສົດ ກະແສເງິນສົດອິດສະຫຼະນະ ເຮົາສາມາດໄປແກ້ໄຂໜີ້ໄດ້ ເຮົາສາມາດໄປຄືນເງິນໃຫ້ເຂົາໄດ້ເນາະທຸກຄົນເນາະ. ນີ້ແຫຼະ ສ່ວນໂຕນີ້ແມ່ນສີຟ້າໆໂຕນີ້ນະທຸກຄົນ ກະແສເງິນສົດນີ້ນະ ລາຍໄດ້ທຽບເທົ່າເງິນສົດນີ້ນະທຸກຄົນ ກໍແບບດຽວທີ່ຂ້າພະເຈົ້າເວົ້າເລີຍທຸກຄົນ. ລາຍໄດ້ໂຕນີ້ນີ້ ເງິນສົດ ແລະ ລາຍໄດ້ທຽບເທົ່າເງິນສົດ ກໍຄືເຂົາຈະເອົາເງິນສົດພວກນີ້ນະໄປຊື້ ອາດຈະເປັນຊື້ທອງຄຳ ພັນທະບັດ ຫຼືວ່າຫຸ້ນກູ້ຫຍັງຕ່າງໆ ທີ່ເຂົາສາມາດຂາຍຊຸມນັ້ນໄດ້ ແລ້ວກໍມາເຮັດເປັນເງິນສົດໄດ້ນະທຸກຄົນ. ໝາຍຄວາມວ່າເງິນສົດຕອນນີ້ນີ້ ເຂົາຈະມີຢູ່ສອງທາງນີ້ທຸກຄົນ ຄືເງິນສົດຢູ່ໃນມື ແລ້ວກະເງິນສົດທີ່ເຂົາໄປລົງທຶນເນາະທຸກຄົນເນາະ. ແລ້ວກະຖ້າມີຫຍັງຜິດພາດໄປ ເຂົາກະສາມາດຂາຍສິນຊັບໂຕນັ້ນ ແລ້ວກະມາຖືເປັນເງິນສົດໄດ້ຫັ້ນນະທຸກຄົນ ເກັດຢູ່ບໍ່? ນີ້ເຮົາມາເບິ່ງສິນຊັບ ແລ້ວກະໜີ້ສິນໃນໄລຍະສັ້ນໄລຍະຍາວເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າ ເຮົາຕ້ອງທຽບໃສ່ໄລຍະຍາວເປັນສ່ວນຫຼາຍເດີທຸກຄົນເດີ ເພາະວ່າເຮົາລົງທຶນໄລຍະຍາວນະທຸກຄົນ. ນີ້ເຮົາຈະມາເບິ່ງວ່າສິນຊັບຂອງບໍລິສັດນີ້ນີ້ນະທຸກຄົນ ບັກໃຫຍ່ໆສູງໆນີ້ທຸກຄົນ ແຕ່ວ່າໜີ້ສິນລວມນີ້ມີແຕ່ສ່ຳນີ້ເນາະທຸກຄົນເນາະ. ສະແດງວ່າຫຸ້ນນີ້ຖືວ່າເປັນຫຸ້ນດີເນາະທຸກຄົນເນາະ ເພາະວ່າບາງບໍລິສັດນີ້ນະທຸກຄົນ ໜີ້ຈະຫຼາຍກວ່າສິນຊັບກໍມີໄດ໋ທຸກຄົນ ຫຼືວ່າອາດຈະມີເທົ່າກັນເນາະທຸກຄົນເນາະ. ໃຫ້ທຸກຄົນສັງເກດ ໃຫ້ທຸກຄົນຮູ້ໂລດວ່າ ຖ້າສິນຊັບກັບໜີ້ນີ້ນະ ມັນມີຄ່າເທົ່າກັນ ຫຼືວ່າສິນຊັບບໍ່ໄດ້ຫຼາຍຄື Microsoft ໂຕນີ້ນີ້ນະທຸກຄົນ ອາດຈະພິຈາລະນາເບິ່ງຫຸ້ນແດ່ເດີທຸກຄົນເດີ ເພາະວ່າການທີ່ມີໜີ້ຫຼາຍນະທຸກຄົນ ມັນບໍ່ໄດ້ດີກັບບໍລິສັດເນາະທຸກຄົນເນາະ ຖ້າຫາກວ່າສິນຊັບຂອງບໍລິສັດນັ້ນມັນໜ້ອຍນະທຸກຄົນ. ນີ້ກໍແມ່ນພາບລວມຂອງ Microsoft ເນາະທຸກຄົນເນາະ.